ຫຼັງຈາກທີ່ໄດ້ຮັບອີເມວຈາກ Home Office ແຈ້ງມາວ່າ ວີຊາຂອງເຮົາຖືກຍົກເລີກ ແລະ ໃນເວລາໄລ່ເລ່ຍກັນ ເຮົາກໍໄດ້ຮັບຈົດໝາຍຈາກສານມາວ່າ ພໍ່ຂອງລູກຍື່ນເລື່ອງຟ້ອງສານເພື່ອທີ່ຈະຂໍສິດລ້ຽງດູລູກເຕັມຮ້ອຍ ໂດຍໃຫ້ເຫດຜົນກັບສານວ່າ ເຮົາບໍ່ມີວີຊາທີ່ຈະຢູ່ໃນປະເທດນີ້ອີກຕໍ່ໄປ. ສະບາຍດີ, ເຮົາຊື່ຕູ ມາຈາກ ສປປ ລາວ, ປັດຈຸບັນອາໄສຢູ່ປະເທດອັງກິດກັບລູກສອງຄົນ. ນີ້ຄືຊ່ວງເວລາທີ່ເວົ້າໄດ້ເຕັມປາກເລີຍວ່າເປັນຈຸດໜຶ່ງທີ່ລຳບາກທີ່ສຸດໃນຊີວິດ. ການເລົ່າເລື່ອງນີ້ເຮັດໃຫ້ເຮົາຕ້ອງນຶກຍ້ອນກັບໄປເຖິງເຫດການທີ່ມັນເຈັບປວດເນາະ. ແຕ່ເຮົາກໍເລືອກທີ່ຈະເລົ່າ ເພາະເຮົາຫວັງວ່າເລື່ອງລາວຂອງເຮົາມັນຈະເປັນບົດຮຽນ ແລະ ເປັນກຳລັງໃຈໃຫ້ກັບຜູ້ຍິງຫຼາຍໆຄົນທີ່ກຳລັງປະເຊີນສະຖານະການຄ້າຍຄືກັນນີ້ ໃຫ້ກ້າທີ່ຈະຕັດສິນໃຈ ແລະ ມີຈິດໃຈທີ່ເຂັ້ມແຂງທີ່ຈະກ້າວອອກມາຈາກຈຸດນັ້ນ. ຕາມທີ່ໄດ້ເວົ້າໄປຕັ້ງແຕ່ຕົ້ນຄລິບເນາະວ່າວີຊາຂອງເຮົາຖືກຍົກເລີກໄປແລ້ວ, ແຕ່ໃນຖານະແມ່ຂອງລູກສອງຄົນທີ່ເປັນພົນລະເມືອງອັງກິດ, ເຮົາຍັງມີສິດທີ່ຈະຢູ່ໃນປະເທດນີ້ເພື່ອດູແລລູກຢູ່. ແຕ່ຈັ່ງໃດກໍຕາມ, ເຮົາກໍຈຳເປັນຕ້ອງຍື່ນຂໍວີຊາເພື່ອໃຫ້ໄດ້ຢູ່ໃນປະເທດນີ້ຢ່າງຖືກຕ້ອງຕາມກົດໝາຍ. ການຂຶ້ນສານຄັ້ງນີ້ເປັນການຂຶ້ນສານຄັ້ງແລກໃນຊີວິດຂອງເຮົາ ແລະ ຍິ່ງເປັນສານທີ່ຢູ່ຕ່າງປະເທດອີກ. ເຮົາບໍ່ຖະໜັດເລື່ອງພາສາ ແລະ ເຮົາກໍບໍ່ເຂົ້າໃຈຂະບວນການທາງກົດໝາຍອີ່ຫຍັງຕ່າງໆ ແລະ ທີ່ສຳຄັນ ເຮົາບໍ່ມີທະນາຍເລີຍໃນຕອນນັ້ນ. ເຮົາຈຶ່ງໄດ້ເຮັດທຸກຢ່າງດ້ວຍຕົວເອງ, ແຕ່ໂຊກດີທີ່ມີລ່າມຄົນໄທຊ່ວຍອະທິບາຍໃຫ້ເຂົ້າໃຈຂັ້ນຕອນຕ່າງໆ ແລະ ໃນການພິຈາລະນາຄະດີຄັ້ງນັ້ນກໍຜ່ານໄປ ໂດຍທີ່ຍັງບໍ່ມີຄຳຕັດສິນ ແລະ ກໍມີການນັດພິຈາລະນາຄະດີອີກເພີ່ມເຕີມໃນຄັ້ງຖັດໆໄປ. ຕະຫຼອດຂະບວນການນັ້ນບອກເລີຍວ່າເຮົາເຈີໜັກອີ່ຫຼີ. ເຮົາຕ້ອງປະເຊີນກັບການຖືກກ່າວຫາຢ່າງຮຸນແຮງຈາກອະດີດແຟນເກົ່າຂອງເຮົາວ່າ ເຮົານັ້ນເຄີຍຄ້າຢາເສບຕິດ ແລະ ຂາຍບໍລິການຕອນທີ່ເຮົາຢູ່ປະເທດຕຸລະກີ ແລະ ເຂົານັ້ນເຮັດວຽກຢູ່ປະເທດອັງກິດ. ເຂົາພະຍາຍາມໃສ່ຮ້າຍເຮົາເພື່ອໃຫ້ສານເຫັນວ່າເຮົານັ້ນບໍ່ເໝາະສົມໃນການທີ່ຈະເປັນແມ່ ແລະ ບໍ່ເໝາະສົມໃນການທີ່ຈະໃຫ້ເດັກນ້ອຍນັ້ນອາໄສຢູ່ນຳ ແລະ ຍັງໄດ້ກ່າວຫາເຮົາອີກວ່າ ການທີ່ເຮົາມາປະເທດອັງກິດນີ້ ເພື່ອເປັນການຫຼີກໜີການຈັບກຸມຂອງຕຳຫຼວດປະເທດຕຸລະກີ. ເຊິ່ງບອກເລີຍວ່ານັ້ນເປັນຄຳກ່າວຫາທີ່ຮ້າຍແຮງຫຼາຍ ແລະ ສານປະເທດອັງກິດບໍ່ໄດ້ປ່ອຍຜ່ານ, ເຂົາຊີຣຽສຫຼາຍກ່ຽວກັບເລື່ອງນີ້. ທາງສານໄດ້ດຳເນີນການຕວດສອບ, ໄດ້ແຕ່ງຕັ້ງຕຳຫຼວດສາກົນອີ່ຫຍັງຕ່າງໆ ເພື່ອທີ່ຈະໄປປະສານງານກັບເຈົ້າໜ້າທີ່ໃນປະເທດຕຸລະກີ ເພື່ອຕວດສອບວ່າປະຫວັດອາຊະຍາກຳຂອງຕູນັ້ນມີແທ້ຫຼືບໍ່ໃນເມືອງທີ່ຕູເຄີຍອາໄສຢູ່, ເຊິ່ງຜົນກໍອອກມາຊັດເຈນວ່າ ຕູບໍ່ມີປະຫວັດອາຊະຍາກຳໃດໆທັງສິ້ນ, ເຊິ່ງຄຳກ່າວຫາຕ່າງໆກໍຖືກປັດຕົກໄປ. ຫຼັງຈາກນັ້ນສານຈຶ່ງເລີ່ມຕັ້ງຄຳຖາມກັບແຟນເກົ່າຂອງຕູວ່າ ເປັນຫຍັງຈຶ່ງໃຫ້ຂໍ້ມູນເທັດ? ເຂົາຕອບກັບວ່າ ເຂົາຮັບຂໍ້ມູນພວກນີ້ມາຈາກແມ່ ແລະ ສະມາຊິກຄົນອື່ນໃນຄອບຄົວຂອງເຂົາ ແລະ ເຂົາກໍບອກວ່າ ເຂົານັ້ນເຊື່ອມາໂດຍຕະຫຼອດວ່າຕູນີ້ເປັນແມ່ທີ່ດີຂອງລູກ, ເຊິ່ງມັນຟັງແລ້ວມັນຍ້ອນແຍ້ງກັບການ